ປ້າ ລາວຄືສູງຄືງາມແທ້ ລາວຄືຜູ້ງາມແທ້ ລຸງວ່າຄືໄດ້ ບໍ່ແມ່ນຄືບໍ່ຫະ ໄດ້ຮູບເນາະ ຮະ ອັນໃຜຊະ ອັນຜູ້ເຕ້ຍໆຕະປຸດນີ້ ນ້ອງພັນ ນ້ອງພັນບໍ່? ແມ່ນ ອັນນີ້ໃຜຊະ? ນ້ອງພອນ ໃຊ່ຊະເຈົ້າເດ້ຊະ? ບໍ່ມີ ບໍ່ໄດ້ຂາຍ ບໍ່ມີ ປາໂທ້ ຄືມາງາມແທ້ ຫວັງສິ່ງຕອບແທນ ແມ່ນ ກໍຄືກະບໍ່ໄດ້ອຶດດອກ ຜູ້ຫຼັກຜູ້ໃຫຍ່ເພິ່ນ ຜູ້ທີ່ເພິ່ນຢາກຊົດຢາກຊ່ອຍ ແບບວ່າເພິ່ນມີຈິດໃຈເມດຕາ ແມ່ນ ມື້ນັ້ນຫັ້ນ ຄິດຈັ່ງໃດກໍ ຖ້າບໍ່ບອກທາງອ້າຍເພິ່ນນີ້ບໍ່ແລ້ວດອກ ນີ້ໃຫ້ນ້ອງກຶກ່ອນ ພໍໄດ້ຕົ້ມ ເອົ້າ ມື້ນີ້ເອົາໄປນອນຢູ່ພີ້ ບໍ່ ບໍ່ໄດ້ນອນ ກັບເມືອຄືເກົ່າ ໂດຍ ຂອບໃຈຫຼາຍໆເດີ ໂດຍ ເອົາອີກ ເອົາ. ເອົາເນາະ ພີ່ນ້ອງເອີຍ ບັດນີ້ ປາໂທ້ ຜູ້ສາວຫາບນ້ຳເນາະ ໂດຍ ສະບາຍດີ ວ່າໂດນແລ້ວບໍ່ເຫັນໜ້າອ້າຍເນາະ ແມ່ນບໍ່? ຫຼໍ່ຂຶ້ນກວ່າເກົ່າ ໂອ້ຍ ຢ່າຍ້ອງກັນນະ. ບໍ່ມີນີ້ແຫຼະ ເອົາເລື່ອງ ເອົ້າ ປຽກເບິດບາດນີ້ ປ້າ ມາບາດນີ້ແປນເຕີດບາດນີ້ເນາະ. ໄມ້ອີ່ຫຍັງນີ້ ໄດ້ເອົາອອກເບິດບໍ່ ຫຼືວ່າປ່ຽນແຕ່ຫຼັງຄານີ້? ປ່ຽນ ຮະ? ເພິ່ນຈະຊື້ຝາກະແຕກໃໝ່ ຊື້ຝານີ້ໃໝ່ ໂດຍ ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ເປີດຄລິບເປີດພາບມາ ຕອນນີ້ກໍຢູ່ບ້ານເທີມໃຫຍ່ເນາະ ພີ່ນ້ອງເອີຍ ເດີນທາງຂຶ້ນມາກັບບ່າວຕູນສອງຄົນ ພີ່ນ້ອງເອີຍ ເຂົ້າມາຢ້ຽມມາຢາມທາງບ້ານເທີມໃຫຍ່ກ່ອນ ພີ່ນ້ອງເອີຍ ໃນຮອບເກືອບເດືອນເນາະ ພີ່ນ້ອງເອີຍ ບໍ່ໄດ້ເຂົ້າມາ ທາງອ້າຍໄປທາງໃດຄືດົນແທ້? ໄປເໜືອ ຂຶ້ນເໜືອ ຢູ່ເໜືອ ໄປວຽກໄປງານຢູ່ເໜືອ ຕັກນ້ຳບໍ່? ໂດຍ ຍັງບໍ່ພໍບໍ່? ຕັກ ໄປ ໄປຕັກ ບໍ່ໄດ້ ກະດຽວບໍ່ໄດ້ໃສ່ເກີບ ໂອ້ ຄືໄດ້ເກີບງາມແທ້ວະ ໂອ້ຍ ເກີບກະຕ່າຍ ເກີບໃຜເອົາໃຫ້? ເກີບອັນຕະດອນນະ ໂອ້ ງາມເດ້ເກີບນີ້ນະ ໃສ່ງາມເນາະ ເຈົ້າໃສ່ເນາະ ອາໂກຍ ເຈົ້າຍັງຍ້ອງຂ້ອຍ ຂ້ອຍກໍຍ້ອງຄືນແລ້ວບາດນີ້ ງົວຕົວດຽວນີ້ຊ່ຳຊິກິນເນາະ ອ້ວນເລີຍ ກິນຫຍັງ? ບໍ່ ງົວຕົວດຽວຊ່ຳຊິກິນຫຍ້ານີ້ຫວາ ບໍ່ແມ່ນວ່າກິນງົວເດ້ ເອົາໄປເຫັນທາງລຸງເພິ່ນບໍ່? ບໍ່ ບໍ່ໄດ້ເຂົ້າໄປ ທາງບໍ່ຕູນເພິ່ນລະເຂົ້າໄປອັນຫ້ອງພັກ ອໍ ທາງລຸງເພິ່ນລະ ເພິ່ນເຂົ້າມາ ເພິ່ນຊິເຂົ້າມາ ເພິ່ນອອກໄປແຕ່ເຊົ້າພຸ້ນ ລາວປະມານບ່າຍ ບ່າຍໄດ໋ດຽວນີ້ກະ ແມ່ນ ອັນນີ້ບໍ່ແມ່ນຮອດ 3 ໂມງແລ້ວຕິ ແຕ່ບ່າຍ ຈັ່ງວ່າເບິ່ງກ່ອນ 3 ໂມງແລ້ວ ໂອ້ ຍັງຕື່ນຢູ່ເນາະ ຍັງກົ້ມຕັກໄດ້ຢູ່ ຈັບໂທລະສັບໄວ້ແໜ້ນໆກ່ອນ ຕົກລົງໄປນີ້ ໂອ້ຍ ຊ່ວຍແລ້ວນີ້. ກ່ຽວແລ້ວລະບໍ່ເຂົ້າໄຮ່ນະ? ເຂົ້າໄຮ່ໃຜ? ໄຮ່ເຈົ້ານະ ຮະ? ທາງແມ່ເພິ່ນນະ ແມ່ນ ຍັງ ຍັງຢູ່ ລາວໄປກ່ຽວມື້ນີ້ເດ້ ເຈົ້າບໍ່ໄດ້ໄປ? ບໍ່ໄດ້ໄປ ມື້ນີ້ອອກໄປເອົາເຄື່ອງປັ່ນ ຮະ? ອອກໄປເອົາເຄື່ອງປັ່ນ ເຄື່ອງປັ່ນ ແມ່ນ ເຄື່ອງປັ່ນເຂົ້ານີ້ບໍ່? ເຄື່ອງປັ່ນນ້ຳປັ່ນຫັ້ນເດ້ ອໍ ອອກໄປເອົາຢູ່ໃສນະ? ໄປເອົານຳໃຜ? ອັນມື້ວານນີ້ທາງພະອາຈານເພິ່ນໃຫ້ເດ້ ທາງນ້ອງເອົາ. ອໍ ທີ່ພະອາຈານເພິ່ນມາຫາຫັ້ນບໍ່? ໂດຍ. ເພິ່ນບໍ່ໄດ້ເຂົ້າມາຮອດພີ້ບໍ່ຊະ? ທາງຜູ້ຊາຍ. ແລ້ວເຈົ້າຝາກເອົາໄວ້ຢູ່ພຸ້ນ? ໂດຍ. ມື້ວານນີ້ທາງແມ່ຕູ້ເພິ່ນໄປແລ້ວແມ່ແດ່. ແລ້ວກໍໃສ່ລົດໄປນຳ. ຂີ່ລົດຈັກບໍ່ໄປນະ? ແມ່ນ. ລົດຈັກຈັກຄັນນະ ໄປຫຼາຍຄົນປານ? ແຕ່ເຊົ້າຫັ້ນທາງແມ່ຕູ້ເພິ່ນຍ່າງເອົາກັບແມ່ຫັ້ນ. ແລ້ວທາງນ້ອງຫັ້ນຂີ່ລົດຈັກກັບນ້ອງພໍ່. ເອົາແລ້ວບັດເຂົ້າມາອັດສີ່ອັດຫ້າມາເລີຍ? ບໍ່. ຮະ? ບັດເຂົ້າມາທາງແມ່ເພິ່ນຫັ້ນຂີ່ລົດຜູ້ຂາຍເຫຼັກຫັ້ນ. ແລ້ວທາງແມ່ຕູ້ຫັ້ນຂີ່ນຳນ້ອງ ກັບອັດສາມມາເລີຍ. ທາງນ້ອງພອນຄຳຫັ້ນຂີ່ນຳລຸງ ນຳລຸງນວດ. ໂດຍ. ກໍດຽວວ່າຈະອັດສາມມາເລີຍ. ໂອ້ຍ ຂະໜາດຕຽມຕູ້ແລ້ວຍັງຢ້ານເລີຍ. ຂະໜາດມັນມີຂຸມເດ້ ໂອ້ຍ ລະວ່າຍາກໃຫ້ໃຜລົງຊະລະວ່າ. ໂດຍ. ໄປໃສຊະ ທາງນ້ອງພອນຄຳກັບນ້ອງພັນ? ນ້ອງພັນລະໄປນາ. ໄປນາ. ແມ່ນ. ລະໄປກ່ຽວເຂົ້າ. ໄປກ່ຽວເຂົ້າ ໄປກ່ຽວເຂົ້ານາພໍ່ລາວຫັ້ນບໍ່? ແມ່ນ. ໂອ້ ມາເຮັດຢູ່ພີ້ອີກແລ້ວເນາະ. ສະບາຍດີ. ໂດຍ ສະບາຍດີ ສະບາຍດີ ສະບາຍດີເດີ ບໍ່ໄດ້ ໂດຍ ໂດຍ. ໂອ້ຍ ໂອ້ຍ ເຮັດເປັນຕາຢ້ານແທ້. ໂອ້ຍເນາະ. ເບິ່ງ ໄປເອົາອັນນັ້ນມາໃຫ້ທາງຊ່າງເພິ່ນກ່ອນ. ເອົາເນາະພີ່ນ້ອງ ຂຶ້ນໄດ້ ໄດ້ຂຶ້ນໄດ້ຢູ່ ແຕ່ວ່າເຮືອນນີ້ ຂໍອະນຸຍາດຂຶ້ນແດ່ເດີ. ອຶບ ປາໂທ້ ເພິ່ນມ້າງແຕ່ເຊົ້າພຸ້ນບໍ່ ຫຼືວ່າວານນີ້? ແຕ່ເຊົ້າ. ສັງກະສີສັ່ງມາຮຽບຮ້ອຍ. ຍັງ ມື້ອື່ນໄປຊື້. ມື້ອື່ນໄປຊື້. ຊິໜຶ້ງເຂົ້າບໍ່ນີ້? ຍັງ. ຮະ? ຍັງເທື່ອ. ຍັງເທື່ອ. ໂດຍ. ໄປທາງໃດ? ໄປ ພາໄປນະ. ໂອ້ຍເນາະ ຄືບໍ່ເຈາະທາງນີ້ ຄືບໍ່ເຈາະໝ່ອງນີ້ ຍ່າງເຂົ້າໄດ້ໂລດ. ໂອ້ຍ ຮຶບ ສະບາຍດີອີກຮອບ. ໂດຍ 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 ສະບາຍດີ ໂດຍ. ເອົາ ອ້າຍອາດ ເອົາ ໂດຍ ໂດຍ ສະປອນເຊີ ໂດຍ ສາມຄົນຄືເກົ່າເນາະ. ໂດຍ ໂດຍ ສະບາຍດີ ສະບາຍດີ. ຂອບໃຈເດີ ຂອງຝາກຂອງຕ້ອນ. ໂດຍ ໂດຍ. ໃຊ້ເຄື່ອງຂອງເກັບໄປໄວ້ໃສຊະ? ຢູ່ເຮືອນນ້ອງພັນ. ຢູ່ເຮືອນນ້ອງພັນ. ກະດຽວວ່າບໍ່ມີເຄື່ອງມີຂອງ ຄືຈະແປນຄັກແທ້. ຮູບໃຜອັນນີ້? ຮູບນ້ອງພັນກັບນ້ອງພອນ. ອັນຜູ້ສູງໆທາງກາງນີ້ເດ້ຊະ? ເອື້ອຍຜູ້ກະເອົາຜົວຢູ່ບ້ານນະຄອນເໜືອ. ປ້າ ລາວຄືສູງຄືງາມແທ້ ລາວຄືຜູ້ງາມແທ້. ລຸງວ່າຄືໄດ້ ບໍ່ແມ່ນຄືບໍ່ຫະ? ໄດ້ຮູບເນາະ. ຮະ ອັນໃຜຊະ ອັນຜູ້ເຕ້ຍໆຕະປຸດນີ້? ນ້ອງພັນ. ນ້ອງພັນບໍ່? ແມ່ນ. ອັນນີ້ເດ້ຊະ? ນ້ອງພອນ. ໃຊ່ຊະ ເຈົ້າເດ້ຊະ? ບໍ່ມີ ບໍ່ໄດ້ຖ່າຍ. ບໍ່ມີ. ປາໂທ້ ຄືມາງາມແທ້ ສົງໄສບຽດໄດ້ເຮັດໃຫ້ນີ້ເນາະ. ແມ່ນ. ຜູ້ ຄົນເສດຄົນເຫຼືອ ຄົນເສດຄົນເຫຼືອບໍ່? ມາແຕ່ມື້ໃດນີ້? ຮະ? ໄດ້ສາມສີ່ຄືນນີ້. ເອົາ ກິນ ກິນ. ມາໄດ້ສາມສີ່ຄືນ. ແຕ່ວ່າກຳລັງເລີ່ມເຮັດນີ້ເນາະ. ກະເຮັດ ມັນມີຄົນຕາຍໃນບ້ານ ເຮັດໄດ້ຢຸດສອງ. ໂອ້ ໂດຍ ໂດຍ. ເຮັດໄດ້ຢຸດສອງມື້. ມຸງແຕ່ຫຼັງຄານີ້ບໍ່? ເພິ່ນລົມຢູ່ມື້ນີ້ວ່າໃຫ້ໃສ່ຝາໄດ້ສອງຝາ ໄມ້ກະຈາດໃໝ່ໃຫ້ເພິ່ນ. ໂອ້ ໂດຍ ໂດຍ. ຈັ່ງຍັງບໍ່ທັນໄດ້ຕົກແຕກກັນ ຖ້າເພິ່ນລົມອີກເທື່ອໜຶ່ງກ່ອນ. ໂດຍ. ອັນມຸງນີ້ໃນລາຄາເທົ່າໃດນີ້? 4 ລ້ານ 5. 4 ລ້ານ 5. ໂດຍ. ໄມ້ນີ້ຄືອັນເກົ່າເນາະ ແຄ່ວ່າເອົາສັງກະສີອອກ. ເອົາອັນໃໝ່ຂຶ້ນໄປໃສ່ນຳແດ່. ອໍ ຕື່ມໃສ່. ໂດຍ ໂດຍ. ຍ້າຍເຂົ້າໃໝ່ເບິດ ຕັດຫຼັງຄາໃໝ່ເບິດ. ຕັດຫຼັງຄາເຂົ້າບໍ່ ຫຼືວ່າຕັດໄອ້ຕໍ່ອອກ? ຕັດໃຫ້ມັນໄດ້ສາກຫັ້ນແຫຼະ. ອໍ ເພາະວ່າມັນມີລົດຊິງເດ້. ອໍ ແມ່ນແລ້ວເນາະ. ໃສ່ແຜ່ນອາລູຊິງ ຕັດຫຼັງຄາໃໝ່ ເພາະວ່າຍ້າຍເຂົ້າໃໝ່ເບິດເລີຍ ໄປຍ້າຍເຂົ້າໃໝ່. ໂດຍ. ແຕ່ໄມ້ເກົ່າ. ໃຊ່ຢູ່ ມັນຍັງໜາ ໄມ້ມີແຕ່ຄັກໆຢູ່ເນາະ. ໄມ້ ໂຕນີ້ບໍ່ດອກເດ້. ປ່ຽນໂຕໜຶ່ງ. ໂຕນີ້ບໍ່ ເອົາລົງບໍ່ໂຕນີ້? ປ່ຽນໂຕໜຶ່ງ ແລ້ວກໍຕື່ມໄປໂຕໜຶ່ງ. ເຫັນບໍ່ໄດ້ນະ. ຮະ? ໂດຍ. ເວົ້າແບບບໍ່ຈະແຈ້ງໃຫ້ບ່າວໄລຄອຍຕິດຕາມ ມາຕິດຕາມຢູ່ເລື້ອຍ ມາອັບເດດເລື້ອຍໆນະ ນ້ອງເຂົາຊິໄດ້ນະ. ໂດຍ ໂດຍ. ຄັນເວົ້າລາຍລະອຽດແລ້ວບ່າວໄລໄປລົງຄລິບແລ້ວ ຈັ່ງນັ້ນບ່າວໄລຊິບໍ່ເຂົ້າມາ. ເຂົ້າມາຄືເກົ່າຫັ້ນແຫຼະເນາະ. ພໍດີວ່າມີວຽກຢູ່ທາງເໜືອ ກໍເດີນສາຍເໜືອແດ່ນະ. ໜ້າຊິມີວຽກຢູ່ແຖວນີ້ແດ່ເນາະ. ກໍຢາກມີຢູ່ທາງນີ້ກະ. ຄັນມີວຽກມີງານຢ່າລືມໃຊ້ບໍລິການເດີບ່າວໄລ. ໂດຍ ໂດຍ ໂດຍ. ຄັນວ່າຖືກຕາຖືກໃຈກໍໄດ້ລະ ຄັນ ໂດຍ ຖືກຕາຖືກໃຈກໍ. ໂອ້ຍ ຄັນມີກໍຊິຮຽກໃຊ້ບໍລິການຢູ່ດອກ. ຢູ່ໃກ້ຢູ່ໄກກໍໄປບໍ່? ໄປ. ຮະ? ໄປ. ໄປເບິດເນາະ. ໄປເບິດ. ຢູ່ບ້ານດົງບາງຢາງກໍໄປບໍ່? ໄປ. ໄປເນາະ. ຫຼັງດົງເຫັນນີ້ເດ້. ບ້ານສາວແຕວເດ້. ບ້ານສາວແຕວ. ບ້ານເຮົານີ້ແຫຼະ. ໄປ ໄປ ໄປ. ຟັງເບິ່ງກ່ອນ ຄັນມີດອກວ່າ. ມື້ອື່ນຜູ້ໃດຊິໄດ້ມຸງນີ້ເນາະ. ວ່າຈັ່ງຊັ້ນແຫຼະ. ໂອ້ຍ ມື້ນີ້ຊິໃສ່ແປ້ນລົມເນາະ. ຄືຊິບໍ່ແລ້ວດອກ ແປ້ນລົມ ຟັງເບິ່ງ. ທາສີໄວ້ຮຽບຮ້ອຍແລ້ວບໍ່? ທາສີໄວ້ຮຽບຮ້ອຍແລ້ວ. ນອນຢູ່ໝ່ອງເກົ່າບໍ່? ໂດຍ ໂດຍ ໂດຍ. ຄືຈັ່ງວ່າມີໄປເຮັດພຸ້ນຕໍ່ອີກບໍ່? ໄປເຮັດອັນຫຼັງເຮືອນແມ່ຕູ້ນັ້ນຕໍ່ອີກບໍ່? ແມ່ນ. ໂອ້ ມີງານເຂົ້າຕະຫຼອດເດ້ນີ້ເນາະ. ໄດ້ງານຈົນເຫຼືອເດ້ນີ້ນະ. ຮ້ານກຶພ້ອມ. ເຮັດຮ້ານກຶອີກ. ແມ່ນ. ໂອ້ ໂອ້ຍ ປານນັ້ນນັ້ນ ຊິຮຽກໃຊ້ທັນຢູ່ບໍ່ ຄັນມີງານນີ້ເນາະ? ໂອ້ ໃຫ້ເວລາໂອກາດກັນແດ່. ຢ້ານວ່າງານຫຼາຍແຫຼະ ຕ້ອງຮັບກຳມະກອນເພີ່ມເດີ. ນ້ອຍໆ ງານເລັກໆນ້ອຍໆນະ ແບບວ່າງານຊ່ວຍເຫຼືອ ຜູ້ຂ້າກໍເຮັດງານຊ່ວຍເຫຼືອຄືກັນ. ໂດຍ ໂດຍ. ບໍ່ໄດ້ຄິດລາຄາເຕັມດອກ. ໂດຍ ແມ່ນໆ ຄັນຄິດລາຄາເຕັມນີ້ ລະດັບ 5-6 ລ້ານພຸ້ນເດ້ນີ້ເນາະ ມຸງນີ້ກະ. ອັນນີ້ເພິ່ນເອົານຳແຕ່ 4.5 ລ້ານບໍ່? ໂດຍ. ເອົາ ເພາະວ່າເພິ່ນໃຫ້ໃສ່ຝາໃສ່ຫຍັງໃຫ້ອີກ. ໃສ່ຝາກັນໃຫ້ອີກລາຄາໜຶ່ງເນາະ. ໂດຍ. ກໍບໍ່ລວມບໍ່ຫຼາຍດອກ ບໍ່ຫຼາຍ ພໍຢູ່ໄດ້ ພໍ ໂດຍ. ພໍຢູ່ໄດ້ ເພາະວ່າເຮົາກໍ ໂດຍ ຜູ້ຂ້າ ເພິ່ນ ກໍໄດ້ຮັບຈຸດນັ້ນມາຄືກັນເນາະ. ໂດຍ. ກໍເລີຍວ່າ ເມື່ອທີ່ວ່າມີໂອກາດກໍເລີຍຢາກເຜີຍແຜ່ຕໍ່ໄປ. ໂດຍ. ເພິ່ນ ຄັນວ່າແພງກໍເພິ່ນຕໍ່ລົງ ຄັນວ່າເພິ່ນຖືກກໍໃຫ້ເພິ່ນເພີ່ມໃຫ້. ໂດຍ. ໂຢ ຄັນວ່າຖືກນີ້ບໍ່ໄດ້ຢາກເພີ່ມໃຫ້ເດ້ ມີແຕ່ວ່າ ໂອ້ ສ່ຳນັ້ນເທົ່າໃດ. ເນາະ. ຂຸດເອົາແລ້ວ. ຍັງຕ້ອງຖອນອອກເບິດເລີຍບໍ່ ຂາວອີ່ຫຍັງນີ້? ຍ້າຍໃໝ່ເດ້ບໍ່? ຍ້າຍໃໝ່. ເພິ່ນຍ້າຍບໍ່ສະເໝີກັນ. ແຕ່ກີ້ເພິ່ນກະເອົາຊື່ນະນີ້ເນາະ. ເພິ່ນເຮັດໝ່ອງທີ່ໝ່ອງຫ່າງນະ ເຮົາເອົາມືສັງກະສີມັນກະໃຊ້ໄດ້ຢູ່ ເຮົາເອົາມື ໂດຍ ມາຊິງນີ້ມັນກະຢາກຍາກແດ່ແຫຼະ ເພາະວ່າ ມາໄລ່ຫາຊິຂຶ້ນມາມື້ນີ້ບໍ່? ໂດຍ ແມ່ນ ຫາຊິຂຶ້ນມາມື້ນີ້. ໂອ້ ກໍມາພ້ອມກັນຊະ. ແມ່ນບໍ່? ເຈົ້າກໍຫາຊິມາບໍ່ເຈົ້າກະ? ແມ່ນ. ຊິກັບເມືອອີກບໍ່? ກັບເມືອອີກ. ກັບບໍ່ບາແດງນີ້? ບໍ່ໄດ້ກັບ. ເອົ້າ ຄັນກັບລະກັບນຳເຮົາບໍ່? ເຮົາກໍກັບໄດ້ບາແດງນີ້. ບໍ່ ບໍ່ ບໍ່. ຫາກໍມາແຕ່ເໜືອບໍ່? ບໍ່ ມາແຕ່ບ້ານ. ຂຶ້ນເໜືອ. ຊິກັບເມືອບ້ານຄືເກົ່າ. ເອົາມາຮອດນີ້ຊິກັບອີກ. ແມ່ນ. ມື້ອື່ນນີ້ຊິພາລູກພາເມຍໄປຫຼິ້ນບຸນຊ່ວງເຮືອກ່ອນ. ບຸນຊ່ວງເຮືອດົງເຫັນເດ້ ມື້ອື່ນມື້ສຸດທ້າຍນີ້. ຍັງໃດ ຄືວ່າຢູ່ໃນເຊໂນກໍຊິມີບໍ່? ເດ້. ຮະ? ຢູ່ທາງຫຼັງຮຽນ ມ.ຕົ້ນ ນັ້ນແຫຼະ. ນັ້ນແຫຼະ ຈັ່ງວ່ານະ. ໄປ ເພາະວ່າຢູ່ເກີດຢູ່ເຊໂນ ບໍ່ເຄີຍໄປ. ບໍ່ເຄີຍໄປຕິ. ໄປແລ້ວ. ມັນອາດຈະມີໝ່ອງໃດລະວະ. ໂດຍ ອັນແລ້ວເຮົາຈັ່ງຖາມຢູ່ ເພິ່ນໄປຊ່ວງເຮືອຢູ່ໝ່ອງໃດເຮົາວ່າ. ຄືຈັ່ງວ່າບໍ່ມີເຊບໍ່ມີຫຍັງເນາະ. ຄຸ້ມຫ້າ ນີ້ແຕ່ເຂົາເວົ້າເຂົາລົງ ມັນຢູ່ໃສ ເກີດຢູ່ຫັ້ນ ບໍ່ເຄີຍ. ເອົາ ມັນມີໜອງສາໃຫຍ່ຫັ້ນເດ້ ທາງໄປທາງນັ້ນເດ້. ບໍ່ເຫັນນະ ບໍ່ຈັກ. ອ້າວ ທາງຫຼັງໂຮງຮຽນ ມ.ຕົ້ນລົງໄປຫັ້ນເດ້. ທາງຫຼັງໂຮງຮຽນ ມ.ຕົ້ນ ມີໜອງສາ ມ.ຕົ້ນເຄີຍໄປນະ ຂ້ອຍຍັງບໍ່ເຫັນ. ໂອ້ຍ ວ່າ ວ່າຄົນບໍ່ຈັກ ກາຍ ເອີ້ນວ່າກາຍບ້ານ. ໂດຍ. ໃຈ ໄປຫາທາງນ້ອງກຶກ່ອນ. ເຮັດຫຍັງເດ້ນີ້ເນາະ? ເຮັດຫຍັງ? ບໍ່ໄດ້ເຮັດຫຍັງ. ຮະ? ຊິລົງໄປຫານ້ອງພອນ. ມາແລ້ວບໍ່? ຮະ? ຢູ່ເຮືອນລະ. ນ້ອງພອນມາແລ້ວ. ມາຢູ່ເຮືອນລະ. ລາວຢູ່ເຮືອນລາວ ຊິໄປພຸ້ນບໍ່? ອ້າຍໃສ່ເກີບໃໝ່ບໍ່ນີ້? ບໍ່ ເກີບເກົ່າແຕ່ເຫິງນະ. ບໍ່ ຄືບໍ່ເຄີຍເຫັນອ້າຍໃສ່. ຮະ? ຄືບໍ່ເຄີຍເຫັນອ້າຍໃສ່. ບໍ່ເຄີຍເຫັນບໍ່? ແມ່ນ. ເຈົ້າເຫັນແລ້ວບໍ່ບັດນີ້? ເຫັນແລ້ວ. ໃສ່ແບບຄືກັນເນາະ. ຄືກັນນີ້ແຫຼະ. ໄປ ໄປ ໄປ. ແຕ່ງໂຕງາມແທ້ ເກີບແລ້ວນີ້ຮະ. ໃສ່ນະ. ໂອ້ ຄັກເດ້. ເອົ້າ ເປັນຈັ່ງໃດ? ໃສ່ຄືອັນ ເນາະ. ອີຫຍັງ ອ້າຍບໍ່ເຫັນເນາະ. ແຕ່ງໂຕງາມ ແຕ່ງໂຕງາມແລ້ວ ຄືຈັ່ງວ່າເບິ່ງໃນຊ່ອງບ່າວຕູນ ຄືຈັ່ງວ່າມີຜູ້ເຖົ້າມັກບໍ່? ຮະ? ບໍ່ຄື ເນາະ. ເປັນແນວໃດເລື່ອງລາວຂ່າວໆນະ? ຄືຈັ່ງວ່າ ອັນ ມີຜູ້ເຖົ້າເພິ່ນນັ້ນບໍ່? ເບິ່ງໃນຊ່ອງບ່າວຕູນ. ໂອ້ຍ ມັນມີດອກອ້າຍ. ກໍດຽວນີ້ບລັອກຖິ້ມແລ້ວ. ບລັອກແລ້ວບໍ່? ເພິ່ນໃຫ້ເຮັດແນວໃດ? ເພິ່ນໃຫ້ສົ່ງຮູບມາໃຫ້ເບິ່ງ ໃຫ້ໄປເບິ່ງບໍ່? ເພິ່ນສົ່ງຮູບໃຫ້ເພິ່ນເບິ່ງ. ສົ່ງຮູບໃຫ້ເພິ່ນເບິ່ງເພິ່ນວ່າ. ສົ່ງຮູບໃຫ້ແລ້ວເພິ່ນຊິໂອນເງິນໃຫ້. ແມ່ນ. ແລ້ວລາວຊິໂອນເງິນໃຫ້ທຸກເດືອນລາວວ່າ. ແລ້ວຮ້ານຄ້າລາວກໍຊິເຮັດໃຫ້. ແລະຮ້ານຄ້າທີ່ເຈົ້າຊິເຮັດຕອນນີ້ນະ ເງິນເພິ່ນບໍ່ນີ້? ບໍ່ແມ່ນ. ບໍ່ແມ່ນ. ໂດຍ. ໂອ້ ຄັນຂະໜາດນັ້ນລະກໍບໍ່ເອົາກໍໄດ້ດອກເນາະ. ໃຫ້ສົ່ງຮູບຊື່ໆນີ້ບໍ່? ສົ່ງຮູບໄປໃຫ້ເບິ່ງບໍ່? ເອົາ ສົ່ງຮູບຊື່ໆກໍສົ່ງໂລດແລ້ວ. ບໍ່ ຈັ່ງໄດ້ເງິນນຳເພິ່ນ. ອັນ ລາວວ່າຕ້ອງອັນ ຕ້ອງຖອດ. ແມ່ນ. ຕ້ອງໃສ່ແຕ່ກາງເກງໃນ. ຖ່າຍໃຫ້ລາວເບິ່ງ ແລ້ວລາວຊິໂອນໃຫ້ທຸກເດືອນເລີຍ. ແລ້ວກໍໄດ້ ເພິ່ນບາດຊິຄັນເຮັດແນວນັ້ນນະ ເພິ່ນຊິໂອນເງິນໃຫ້ທຸກເດືອນ. ໂດຍ. ເພິ່ນລະບຸຢູ່ບໍ່ວ່າໃຫ້ເດືອນເທົ່າໃດ? ຍັງບໍ່ຮູ້ ບໍ່ໄດ້. ເຈົ້າເຄີຍໄດ້ນຳເພິ່ນຢູ່ບໍ່ນະ? ແຕ່ໂດນຫັ້ນ ທາງເພິ່ນໂອນໃຫ້ປະມານຜູ້ລະລ້ານກັບນ້ອງພອນ. ອໍ ເພິ່ນຊ່ວຍຢູ່. ຕອນຊ່ວງໄປບຸນຊ່ວງເຮືອຢູ່ສະຫວັນຫັ້ນ. ອໍ ທີ່ໄປບຸນຊ່ວງເຮືອນະ ເພິ່ນໂອນເງິນໃຫ້ໄປຫຼິ້ນບໍ່? ບໍ່ ເພິ່ນໂອນໃຫ້ແບບໃຊ້ຈ່າຍຊື່. ຊື້ກັບເຂົ້າກັບນ້ຳລະ. ໂດຍ ໂດຍ. ເຫັນທາງຄລິບບ່າວຕູນວ່າ ໂອ້ ວ່າ ມາແບບໃດອີກອັນນີ້ວະ ໄດ້ກາດອີ່ຫຼີອັນນີ້ວະ ເຖົ້າແລ້ວກະ ຟັງສຽງກໍຄືຊິເຖົ້າແລ້ວລະເນາະ. ໂດຍ. ເຖົ້າຫົວໂງ່ ຊິວ່າຈັ່ງຊີ້ຊະພີ່ນ້ອງເອີຍ. ເຖົ້າຫົວໂງ່ ໂດຍ. ຮະ? ຫົວພະຍານາກໃຫຍ່ໂພດ. ໄດ້ຄຸຍກັບເພິ່ນດົນເຕີບບໍ່? ກໍບໍ່ໄດ້ດົນ ບໍ່ຮອດກະເດືອນຊ້ຳ. ຈັກຮອດບໍ່ ອາທິດສອງອາທິດ. ນັ້ນ ແຕ່ດົນຫັ້ນທາງລຸງເພິ່ນ ລາວວ່າຂໍເອົາເຟສນ້ອງນຳລຸງໂນດ. ແລ້ວອັນທາງລຸງເພິ່ນວ່າບາງທີເພິ່ນຊິສົມທົບເຮັດຮ້ານໃຫ້ກໍມີວ່າ. ແລ້ວກໍທາງນ້ອງກໍໃຫ້ເຟສນ້ອງ. ໃຫ້ແລ້ວບັດນັ້ນລະພິມເຟສນ້ອງຫັ້ນບໍ່ອອກ. ເລີຍໄປອອກອັນເຟສນ້ອງພອນຄຳ. ໄດ້ເຟສນ້ອງເພິ່ນຫັ້ນ. ແຕ່ວ່າເພິ່ນຕອນຊຸມື້ນີ້ກໍຍັງບໍ່ໄດ້ເຟສເຈົ້າບໍ່? ບັດນັ້ນໄດ້ເຟສນ້ອງລະ ລາວ ທາງນ້ອງໄດ້ເຟສນ້ອງພອນຄຳເດ້ ກໍໄດ້ເປັນເພື່ອນກັນ ແລ້ວລາວຂໍເປັນເພື່ອນ. ແຕ່ວ່າເພິ່ນສົ່ງມານະ ເພິ່ນສົ່ງມາຂອງເຈົ້າບໍ່? ໄດ້ໝົດສອງ. ເບິດສອງເລີຍ. ແມ່ນ. ຄືກັນໝົດ. ລາວກໍຊ່າງເປັນເນາະ ລາວກໍ ບໍ່ຮູ້. ອັນແຕ່ດົນກໍຄຸຍທຳມະດານີ້ແຫຼະ. ເພິ່ນທາງນ້ອງຄິດວ່າເພິ່ນເປັນຜູ້ໃຫຍ່ອີ່ຫຼີ. ກໍທາງນ້ອງພອນເພິ່ນຫັ້ນ ລາວໃຫ້ເອີ້ນຜົວພຸ້ນ. ໃຫ້ເອີ້ນຜົວພຸ້ນ. ແມ່ນ. ທາງນ້ອງເພິ່ນກໍບໍ່ໄດ້ເອີ້ນ. ເອີ້ນຈັ່ງໃດເນາະ ບໍ່ໄດ້ເຄີຍເຫັນໜ້າ ບໍ່ໄດ້ເຄີຍຢູ່ນຳກັນ ໃຫ້ເອີ້ນຜົວນີ້ກໍງຶດນະ ຂ້ອຍກໍ ໂດຍ ແບບວ່າທັກນຳນ້ອງພອນເພິ່ນກໍ ລາວບໍ່ເປັນໜັງສືເດ້. ແບບທາງພໍ່ເພິ່ນຂຽນຈັ່ງໃດ ລາວກໍໄປຫາທາງນ້ອງນີ້. ຜູ້ນັ້ນບັດອ່ານບໍ່ໄດ້ເນາະ. ໂດຍ. ເຈົ້າບັດອ່ານໄດ້. ຕອບຈັ່ງໃດກໍທາງນ້ອງຕອບ ບັດສົ່ງມາທາງພຸ້ນ ບັດທາງນ້ອງກໍສົ່ງມາ. ບອກແບບຮັກຄືກັນ ທາງນັ້ນກໍບອກຮັກ ທາງນີ້ກໍບອກຮັກ. ບອກຮັກທັງເອື້ອຍທັງນ້ອງເລີຍ. ແມ່ນ. ແຕ່ວ່າລາວຄົນບໍ່ເຕັມປານໃດໄປຈັກ. ບໍ່ຮູ້. ແລ້ວວ່າ ເພິ່ນກໍຮູ້ຢູ່ວ່າເຈົ້າເປັນເອື້ອຍເປັນນ້ອງກັນ ຮັກກໍຮັກແຕ່ຜູ້ດຽວແຫຼະເນາະ. ຄັນວ່າຊິຮັກແບບຊູ້ສາວຫັ້ນນະ. ບໍ່ຮູ້. ອັນນີ້ບອກຮັກໄປເບິດເລີຍ. ທາງນັ້ນນ້ອງກໍຕອບໃຫ້ເດ້. ນ້ອງນີ້ເປັນຜູ້ຂຽນວ່າຈັ່ງໃດຈັ່ງໃດ ນ້ອງກໍຮູ້ໝົດ. ບັດທາງນ້ອງເພິ່ນບໍ່ຮູ້. ບັດມື້ສຸດທ້າຍເລີຍ ເພິ່ນໃຫ້ນ້ອງເພິ່ນສົ່ງຮູບຫັ້ນ ແລ້ວທັກສຽງມາ. ບັດທາງນ້ອງເພິ່ນຫັ້ນທັກສຽງ ແລ້ວກໍລາວພິມເອົາ ພິມໜັງສືຫັ້ນ. ທາງນ້ອງເພິ່ນບໍ່ຮູ້ ລາວກໍສົ່ງຮູບໃຫ້ແບບຖ່າຍທຳມະດານີ້. ແຕ່ລາວວ່າບໍ່ແມ່ນແບບນັ້ນ ລາວວ່າ. ລາວສົ່ງຮູບໃຫ້ເບິ່ງຫຼາຍຮູບ ລາວວ່າຕ້ອງສົ່ງແບບນີ້. ເຈົ້າຖ່າຍໄປແລ້ວ ຮູບແບບທຳມະດານີ້ ຖ່າຍໃຫ້ເພິ່ນເບິ່ງແລ້ວ. ແມ່ນ. ແລ້ວເພິ່ນວ່າບໍ່ແມ່ນແບບນັ້ນ. ລາວສົ່ງມາຕ້ອງຮູບ ໂອ້ຍ ບໍ່ເປັນຕາເບິ່ງ. ຢາກໃຫ້ເຫັນເບິດເນາະ. ແມ່ນ. ແລ້ວວ່າ ອັນທາງນ້ອງວ່າ ທາງນ້ອງບໍ່ເຄີຍ ບ້ານນ້ອງບໍ່ເຄີຍເຮັດຈັ່ງຊີ້ວ່າ. ແຕ່ທາງນ້ອງຖ່າຍຮູບມີຢູ່ວ່າ ສົ່ງຂາຍາວຂາຢືນ. ແລ້ວວ່າບໍ່ເອົາຈັ່ງຊັ້ນ ຈັ່ງຊັ້ນລະບໍ່ໄດ້ຫານລະວ່າ. ຖ້າຢາກໄດ້ຫານ ຕັ້ງໃຈກາ ຕ້ອງກ້າເຮັດລະ. ກໍບໍ່ເຫັນວ່າຊິບໍ່ໄດ້ເດ້ເນາະ ກໍຍັງໄດ້ຢູ່ ເຖິງເພິ່ນຊິບໍ່ຊ່ອຍ ກໍມີຜູ້ຫຼັກຜູ້ໃຫຍ່ ຜູ້ເພິ່ນຈິດໃຈດີ ມີເມດຕາ ກໍບໍ່ໄດ້ອຶດ ພີ່ນ້ອງເອີຍ. ໂດຍ. ກໍຄືນີ້ເພິ່ນມາແບບວ່າ ມາແບບໃນລາມົກເນາະ ພີ່ນ້ອງເອີຍ ຊ່ອຍຢູ່ ຊ່ອຍ ແຕ່ແບບວ່າມາແບບວ່າຢ່າງເວົ້າເລື່ອງລາມົກ. ໂດຍ. ແຕ່ວ່າທາງລະ ທາງພໍ່ເພິ່ນຈະຊ່ວຍເຫຼືອຫຼາຍທາງເຮືອນນ້ອງພັນເດ້. ແຕ່ວ່າລາວບໍ່ ຄືບໍ່ເອົາເພຈນ້ອງພັນຊັ້ນນະ. ອໍ ເພິ່ນຊ່ອຍນ້ອງພັນນຳບໍ່ ຜູ້ທີ່ນີ້ນະ? ໂດຍ. ອໍ ແຕ່ວ່າເພິ່ນກໍຊ່ອຍຢູ່ເນາະ ແຕ່ວ່າຊ່ອຍແບບຈັກຊ່ອຍແນວໃດ ບໍ່ແມ່ນແບບວ່າໄປຊ່ອຍໃນນາມແບບວ່າອີ່ໂຕນສົງສານເນາະ. ໂດຍ. ຊ່ອຍແບບວ່າຍັງມີແບບຫວັງສິ່ງຕອບແທນ. ແມ່ນ. ກໍຄືກະບໍ່ໄດ້ອຶດດອກ ຜູ້ຫຼັກຜູ້ໃຫຍ່ເພິ່ນ ຜູ້ທີ່ເພິ່ນຢາກຊົດຢາກຊ່ອຍ ແບບວ່າເພິ່ນມີຈິດໃຈເມດຕາ. ແມ່ນ. ມື້ນັ້ນຫັ້ນ ຄິດຈັ່ງໃດກໍ ຖ້າບໍ່ບອກທາງອ້າຍເພິ່ນນີ້ບໍ່ແລ້ວດອກ. ລາວແຮ່ງຊິເຮັດໄປພຸ້ນນະ. ແລ້ວທາງອ້າຍເພິ່ນມາ ອັນ ຫາທາງນ້ອງກ່ຽວເຂົ້າຢູ່ຖຽງ ບອກທາງອ້າຍເພິ່ນ. ແນວໃດມັນບໍ່ນັ້ນກໍບໍ່ມັກເນາະ ມັນບໍ່ຄືນະ. ແມ່ນ. ເຫັນວ່າເຮົາເປັນອັນນີ້ ເຮົາກໍມີສັກສີຄືກັນເນາະ. ແມ່ນ ຄືແບບຄົນທີ່ເຮົາມັກເຮົາຮັກໃຄແນ່ແບບນັ້ນ. ມັກຮັກກໍສົມມຸດວ່າ ແມ່ນ ອັນເຂົາໃຫ້ສົ່ງຮູບໃນນັ້ນໄປໃຫ້ ເຈົ້າກໍຊິສົ່ງ? ໂອ້ຍ ບໍ່ແລ້ວ ຖ້າບໍ່ເຫັນໜ້າເຫັນຕາກັນ ແມ່ນ. ມັກຢູ່ ມັກແຫຼະ. ໂດຍ ຈະສົ່ງໄອ້ຮູບໃນນັ້ນໃນນີ້ມາໃຫ້ຂ້ອຍນີ້ ກໍຂ້ອຍຢາກເບິ່ງ ເຈົ້າຊິສົ່ງບໍ່ຊະ? ບໍ່. ມັນກໍເປັນໄປບໍ່ໄດ້ອີກ. ເອົ້າ ຝາໄມ້ໂຊລາເຮືອນໃຜຊະ? ເຮືອນນ້ອງພັນ. ເພາະມັນເຫຼືອບໍ່? ໂດຍ. ເຫຼືອສອງຕັບພຸ້ນເນາະ. ມື້ນ້ອງໄປບຸນຊ່ວງເຮືອຢູ່ສະຫວັນ ທາງອ້າຍຢູ່ທາງໃດ? ອ້າຍຢູ່ບ້ານ. ບໍ່ໄດ້ໄປ? ບໍ່ໄດ້ໄປ. ມີແຕ່ອ້າຍຢູ່ເໜືອ ອ້າຍຢູ່ເໜືອ ມີແຕ່ເມຍອ້າຍນະໄປ. ເພິ່ນວ່າເພິ່ນເຫັນເຈົ້າຢູ່. ບໍ່ວ່າ. ເອົ້າ ທາງນ້ອງຄືບໍ່ເຫັນທາງເອື້ອຍເພິ່ນ. ເອົ້າ ເຈົ້າອາດຊິບໍ່ເຄີຍເຫັນເພິ່ນເນາະ. ໂດຍ. ແຕ່ວ່າເພິ່ນເຫັນຢູ່ ເຫັນນ້ອງພັນ ນ້ອງພອນຢູ່ເພິ່ນນະ ໄປກັບເຂົາລຸງໜວດ. ແມ່ນ. ເປັນຫຍັງທາງເອື້ອຍເພິ່ນຄືບໍ່ເຂົ້າໄປຫາແດ່? ເພິ່ນບໍ່ກ້າແຫຼະເນາະ. ໂອ້ ບໍ່ຮູ້ຈັກກັນເພິ່ນນະ ກໍເລີຍບໍ່ໄດ້ເຂົ້າໄປທັກເພິ່ນນະ. ຢາກພໍ້ທາງອັນ ເອື້ອຍເພິ່ນ ເມຍບ່າວຕຸນກໍບໍ່ພໍ້ຈັກເທື່ອ. ບໍ່ພໍ້ບໍ່? ແມ່ນ ບ່າວຕຸນກໍໄປແລ້ວມື້ນັ້ນ. ແມ່ນ ກໍບໍ່ພໍ້ທາງອ້າຍເພິ່ນ ພໍ້ແຕ່ທາງບ່າວລີ ແລ້ວກໍເມຍບ່າວລີ ລຸງເຮີມ. ທາງເມຍລຸງເຮີມກໍເຫັນ ເຫັນ ແຕ່ຄົນ ເຫັນເມຍຂ້ອຍວ່າເຫັນຢູ່ທາງນ້ອງພອນຫັ້ນນະ ຍ່າງກັບໄປກັບມາຢູ່ນີ້ແຫຼະ ແຂ່ງແດດຢູ່ຫັ້ນແຫຼະວ່າ. ຮ້ອນບໍ່? ຮ້ອນຢູ່ ແຕ່ວ່າມ່ວນ. ມ່ວນບໍ່? ໂອ້ ໂດຍ ຂ້ອຍໄປແຕ່ລະປີກັບມາເປັນໄຂ້ຂ້ອຍນະ. ປວດຫົວ. ທາງນ້ອງໄປມື້ນັ້ນຫັ້ນມ່ວນ ບັດກັບມາຢູ່ພະລານຫັ້ນ ທາງໄດ້ນອນສອງຄືນພຸ້ນ. ນອນຢູ່ພະລານນະ? ຢູ່ພະລານຄືນໜຶ່ງ ຢູ່ສະຫວັນຄືນໜຶ່ງ. ຢູ່ສະຫວັນຄືນໜຶ່ງ. ແມ່ນ. ເອົ້າ ມາຮອດພະລານນີ້ຄືນອນກັບມາເລິກບໍ່? ແມ່ນ ປະມານ 8 ໂມງ ແລ້ວບໍ່ມີໃຜອອກມາ. ບໍ່ມີອອກໄປຮັບເອົາ ບໍ່ມີຜູ້ໃດອອກໄປຮັບເອົາ ກໍເລີຍນອນເນາະ. ແມ່ນ ກໍເລີຍ ນອນຢູ່ຫ້ອງພັກຫັ້ນນະຕິ? ນອນຫ້ອງພັກເບີ 13. ນ້ອງຝັນເຫັນຄົນອັນໂຕດຳ ຄົນຜູ້ຍິງນີ້. ເຫັນຄົນໂຕດຳຜູ້ຍິງຢູ່ເບີ 13 ນະ? ແມ່ນ ແລ້ວກໍຄົນຈ່ອຍໆ ອັນ ລາວຈະຂຶ້ນນ້ອງນີ້ ແຕ່ວ່າທາງນ້ອງເວົ້າອີ່ຫຍັງກໍບໍ່ອອກ ແລະຕີງກໍບໍ່ອອກ. ຜີອຳ ຮ້ອງ ກໍບໍ່ອອກ. ແມ່ນ. ຈົນບັດນັ້ນເພິ່ນເມື່ອແຕ່ສຽງນ້ຳຕົກຢູ່ຫ້ອງນ້ຳ ຕາຍ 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 ຕື່ນມາ ໂອ້ ມີແຮງວ່າ ວ່າຈົນເຮັດຈັ່ງໃດກໍບໍ່ໄດ້ ຕາຍຄັກວ່າ ທາງນ້ອງເພິ່ນກໍນອນໝົດ. ໂຮງແຮມໝ່ອງໄອ້ທາງແວ່ເຂົ້າມາບ້ານນີ້ແຫຼະຫວາ? ແມ່ນ. ແຕ່ວ່າຖ້ານອນຢູ່ຊາວບ້ານຫັ້ນນອນບໍ່ຫຼັບ. ເປັນແນວໃດ? ມັນສຽງດັງບໍ່? ບໍ່ ຈັກມັນເປັນຈັ່ງໃດ. ຕຽງມັນນິ້ມໂພດ. ແມ່ນ ຈຸ ມັນເປັນໂຮງແຮມຕິດແຄມຂອງຫັ້ນບໍ່? ອັນໃກ້ວັດຫັ້ນເດ້. ໂຮງແຮມແມ່ຂອງອີ່ຫຍັງນີ້ແຫຼະພີ່ນ້ອງເອີຍ. ຢູ່ຫັ້ນ. ໂອ້ ທາງນ້ອງພານເພິ່ນທ່ຽວແຕ່ໄປຫາຢູ່ສະຫວັນຫັ້ນ. ເມົາບໍ່? ລາວວ່າ ມິນແອ ລາວວ່າ ມິນແອ ບ້ານນອກເຂົ້າເມືອງ ມິນແອ. ແມ່ນ ລາວທ່ຽວ ຄືບໍ່ປິດແອ ແລ້ວເປີດພັດລົມຊະ? ອ້າວ ບໍ່ຮູ້ມັນເປີດພັດລົມມັນ. ບໍ່ຮູ້ມັນເປີດພັດລົມ ແຕ່ເຫັນຢູ່ພັດລົມ. ຈັກວັນໃດວັນໃດພັດລົມຜູ້ ບັດນັ້ນ ມັນມີພັດລົມກັບແອຢູ່ ເຮົາບໍ່ມັກແອ ເຮົາກໍເປີດພັດລົມ. ບັດລາວປິດແອຮ້ອນບັດນີ້. ອັນຮ້ອນແລ້ວຫວາເນາະ. ແມ່ນ ລາວເປີດແອບັດນີ້ ລາວທ່ຽວໄປຫາຢູ່ຫ້ອງນ້ຳມັນ. ເມົາແອ. ແມ່ນ. ໂອ້ຍເນາະ. ໂອ້ຍ ເຂົາເຈົ້າຈັກຊິເອີ້ນວ່າໃດ ໄປນອນຫັ້ນເຂົາເຈົ້າກໍປັບອີກ. ປັບ. ແມ່ນ ປັບເຮັດເປື້ອນແຜເຂົາເຈົ້າເດ້. ຄັນເຮັດເປື້ອນແລ້ວເຂົາປັບ ເຂົາຂຽນໄວ້ໃນຫັ້ນນະບໍ່? ບໍ່ ເຂົາເຈົ້າລົງແພສອງພື້ນຫັ້ນ ເຊັດແປ້ງເດ້ ບໍ່ຮູ້ຫຍັງ. ເຈົ້າເອົາໄປເຊັດແປ້ງ ເບິດສອງ. ເອົາໄປເຊັດລິບສະຕິກອີ່ຫຍັງນີ້ບໍ່? ແມ່ນແລ້ວ ມັນເຊັດ ເພິ່ນກໍປັບແລ້ວວ່າ ເພິ່ນບໍ່ໃຫ້ມັນເປື້ອນເດ້ ເພິ່ນໃຫ້ເອົາເຊັດຕໍ່. ທາງລຸງເພິ່ນເສຍ 50 ພັນ. ກໍນັ້ນ ອັນ ຖາມແບບກໍເຈຍນີ້ເດ້ ກໍເຈຍທີ່ເຊັດ ເອີຍ ເຊັດ ແຕ່ວ່າບ້ານນອກເຂົ້າເມືອງເດ້ ບໍ່ຢາກເວົ້ານະ. ທາແປ້ງເນຍ ທາລິບສະຕິກເນຍ ເອົາເຊັດ ເອົາແພເຊັດ. ແມ່ນ. ມັນແດງ ມັນຕິດ ມັນເປື້ອນແພເພິ່ນເດ້ ເພິ່ນກໍປັບ ເພາະວ່າເພິ່ນກໍຂຽນໄວ້ຢູ່ໃນຫາ ເຮົາເຮັດຫັ້ນເຮັດນີ້ ເພິ່ນກໍຊິ ຄັນເຮັດຜິດກົດຢູ່ຫັ້ນ ເພິ່ນກໍປັບ. ແລະສະບູຍັງບໍ່ຮູ້ຈັກ ສະບູນະ. ສະບູກໍຍັງບໍ່ຮູ້ຈັກ. ແມ່ນ ອັນກ້ອນນ້ອຍໆ ເຂົາເອົາໄວ້ຫັ້ນ ຄິດວ່າຂະໜົມພຸ້ນເດ້ຕິ. ບໍ່ແມ່ນ ກ້ອນນ້ອຍໆ ເປັນສີ ມັນເປັນກ່ອງຫັ້ນເດ້. ມັນເປັນສີເຫຼືອງ ສີຟ້າ. ມັນຈັກເປັນນ້ຳອີ່ຫຍັງ ນ້ຳອີ່ຫຍັງ. ອັນເດີ ອາບນ້ຳບໍ່ໄດ້ໃຊ້ສະບູ. ອາບນ້ຳບໍ່ໄດ້ໃຊ້ສະບູເດ້. ແມ່ນ. ໄດ້ຖູແຂ້ວຢູ່ບໍ່ບັດນີ້? ນອນນັ້ນຮູ້ຈັກ ໂອ້ຍ ຄື ກໍເຈຍກໍຈະປາໃນຫ້ອງນ້ຳ ມັນເອົາໄປເຊັດໝົດ. ໂອ້ຍ ເປັນຕາຢາກຫົວເນາະ ເປັນຕາຢາກຫົວ. ອ້າວ ທາງນ້ອງມັນ ບໍ່ແມ່ນ ທາງນ້ອງພອນມັນຖາມວ່າ ເອີ ເຈົ້າເຮັດຫຍັງ ວ່າປະໄວ້ເຮັດຫຍັງ ກໍເຈຍຢູ່ພີ້ ລາວວ່າມາເຊັດເດີ. ແມ່ນ ເອົາໄປໂລດ. ເອີຍ ກໍບໍ່ຮູ້ ເອົາໄປໂລດ ແລ້ວກໍເອົາມາເຊັດ. ຊຸເຈົ້ານອນກັນຈັກຄົນ? ສາມຄົນ. ສາມຄົນ. ແມ່ນ ບໍ່ໄດ້ນອນຈົນຊັດແຈ້ງທ່ຽວ. ພາກັນເຊີຍຊົມໂຮງແຮມບໍ່? ບັດເມືອບັດນີ້ນອນໃນລົດ ແຕ່ບໍ່ຮູ້ຈັກຫຍັງ ໂອ້ຍ. ບັດມາຢູ່ພີ້ນອນຫຼັບຢູ່ບໍ່? ມາໂຮງແຮມຢູ່ພີ້ ນອນຫຼັບຢູ່ພີ້. ເພຍເດ້? ນີ້ຫ້ອງພັດລົມ. ມັນກໍບໍ່ຄິວຕິ? ແມ່ນ ນອນໝົດສາມຄົນ ຫ້ອງດຽວກັນ. ໜຶ້ງເຂົ້າໜຶ້ງນ້ຳນະບໍ່ນີ້? ຍັງ. ເອົາ ໂອເຄ ສະດຽວໃຫ້ທາງນ້ອງພອນເພິ່ນໜຶ້ງເຂົ້າໜຶ້ງນ້ຳກ່ອນ ພີ່ນ້ອງເອີຍ. ໄປ ໄປເອົາໝີ່ນຳຂ້ອຍໄປ ຊື້ໝີ່ກ່ອນ. ໂອ້ ມັນໄຖແລ້ວນີ້ເນາະ ຈັກແມ່ນອີ່ຫຍັງຈອງໄວ້ເຕັມຢູ່ ຊິລຶກແທ້ ຈອງໜ້າຈອງຫຼັງຢູ່. ມີແຕ່ເຊືອກ. ເຈົ້າຂອງໄປໃສລະ ເຈົ້າຂອງເພິ່ນ? ເຈົ້າຂອງເພິ່ນນອນນາ. ໄປນອນນາບໍ່? ໂດຍ. ໝີ່ໃຫ້ນ້ອງກຶກ່ອນ ພໍໄດ້ຕົ້ມ. ເອົ້າ ມື້ນີ້ເອົາໄປນອນຢູ່ພຸ້ນ? ບໍ່ ບໍ່ໄດ້ນອນ ກັບເມືອຄືເກົ່າ. ໂດຍ ຂອບໃຈຫຼາຍໆເດີ. ໂດຍ ເອົາອີກ ເອົາ ເອົາ ພາດ. ໂດຍ ໄປ ບັດນີ້ມີແຕ່ວ່າຊິໄປຢ້ຽມໃສ່ເຮືອນແມ່ຕູ້ທີ່ວ່າອັນນັ້ນນະ. ພຸ້ນ ພຸ້ນ. ດຽວພາໄປເບິ່ງແດ່ເດີ. ໂດຍ. ໂດຍ ໂດຍ ໂອເຄ ໄປ ສະບາຍດີເດີເນາະ. ໂດຍ ໄປ ພີ່ນ້ອງເອີຍ ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີ ພີ່ນ້ອງເດີ. ຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ ລ່ຳລາເດີ ພີ່ນ້ອງເດີ ສະບາຍດີ. ໄປ ປັນຄ່ອຍດຳ.